ເຈົ້າ ສະບາຍດີພີ່ນ້ອງທຸກທ່ານທີ່ກຳລັງໃຫ້ກຽດຕິດຕາມຮັບຟັງ ແລະ ຮັບຊົມລາຍການ Bible Morning ສຳລັບມື້ນີ້ວັນທີ 18 ເດືອນ 6 ປີ 2014 ເນາະ. ເຮົາຈະມາສຶກສາ ຫຼື ອ່ານພະຄຳຂອງພະເຈົ້າຮ່ວມກັນໃນປະຖົມມະການບົດທີ 1 ປະຖົມມະການບົດທີ 1 ຊຶ່ງຫົວຂໍ້ໃຫຍ່ຢູ່ນີ້ ພະເຈົ້າຊົງສ້າງໂລກ. ກ່ອນທີ່ເຮົາຈະອ່ານ ເຮົາຈະອະທິຖານກ່ອນ. ພະເຈົ້າພະບິດາ ລູກສັນລະເສີນນະມັດສະການພະອົງ. ພະອົງເປັນພະເຈົ້າຜູ້ຊົງຍິ່ງໃຫຍ່ສູງສຸດ, ຜູ້ຊົງມີລິດທານຸພາບຍິ່ງໃຫຍ່. ລິດທານຸພາບຂອງພະອົງນັ້ນຍິ່ງໃຫຍ່, ບໍ່ມີໃຜທຽບໄດ້. ລູກຂໍນະມັດສະການ ແລະ ສັນລະເສີນພະອົງ. ໃນເຊົ້າມື້ນີ້ ລູກຂໍມອບທັງກາຍຖວາຍ, ຈິດໃຈຖວາຍເປັນເຄື່ອງບູຊາທີ່ມີຊີວິດ. ຂໍຮັບການຊົງຊຳລະທີ່ມາຈາກພະອົງ. ທຸກຖ້ອຍຄຳ, ທຸກພາກສ່ວນໃນຮ່າງກາຍ ກໍໄດ້ຮັບການຊຳລະທີ່ມາຈາກພະອົງໃຫ້ບໍລິສຸດ ເພື່ອຈະເປັນເຄື່ອງຖວາຍທີ່ມີຊີວິດແດ່ພະເຈົ້າ. ພະເຈົ້າ ຂໍພະອົງຊົງໂປດນຳພາໃນການອ່ານພະຄຳຂອງພະອົງ, ຖ້ອຍຄຳຂອງພະອົງເປັນຖ້ອຍຄຳແຫ່ງຊີວິດ ແລະ ລິດເດດ. ຂໍພະອົງເຈີມທຸກຖ້ອຍຄຳທີ່ໄດ້ຮັບການຊົງນຳພາມາຈາກພະອົງ, ເພື່ອຖ້ອຍຄຳນີ້ຈະເກີດຜົນໃນຊີວິດຂອງລູກ. ລູກອະທິຖານຂໍການຊົງນຳມາຈາກພະອົງ ໃນພະນາມພະເຢຊູຄຣິດ. ອາແມນ. ປະຖົມມະການບົດທີ 1 ຂໍ້ 1 ເຖິງຂໍ້ທີ 31 ໄດ້ຊົງກ່າວໄວ້ວ່າ, ໃນຕົ້ນເດີມນັ້ນ ພະເຈົ້າຊົງເນລະມິດສ້າງແຜ່ນດິນ ແລະ ສັບພະສິ່ງທຸກຢ່າງໃນທ້ອງຟ້າ. ໂລກບໍ່ທັນມີຮູບຮ່າງເທື່ອ, ຄວາມມືດຫຸ້ມຫໍ່ມະຫາສະໝຸດອັນກວ້າງໃຫຍ່ໄພສານ ແລະ ພະວິນຍານຂອງພະເຈົ້າຊົງວົນວຽນຢູ່ເທິງນ້ຳ. ພະເຈົ້າຊົງສັ່ງວ່າ, ໃຫ້ແສງສະຫວ່າງເກີດຂຶ້ນ. ແສງສະຫວ່າງກໍເກີດຂຶ້ນມາ. ພະອົງຈຶ່ງຊົງທອດພະເນດແສງສະຫວ່າງດ້ວຍຄວາມພໍພະໄທ. ດັ່ງນັ້ນຈຶ່ງແຍກຄວາມສະຫວ່າງອອກຈາກຄວາມມືດ. ພະອົງຊົງເອີ້ນແສງສະຫວ່າງນັ້ນວ່າກາງເວັນ ແລະ ຊົງເອີ້ນຄວາມມືດນັ້ນວ່າກາງຄືນ. ມື້ຄືນຜ່ານໄປ, ມື້ເຊົ້າທາວມາ, ແມ່ນມື້ທີໜຶ່ງ. ຕໍ່ມາພະເຈົ້າຊົງສັ່ງວ່າ, ໃຫ້ມີວົງໂຄ້ງແຍກນ້ຳອອກຈາກກັນເປັນສອງສ່ວນ, ຄືນ້ຳຢູ່ເທິງວົງໂຄ້ງ ແລະ ນ້ຳຢູ່ລຸ່ມວົງໂຄ້ງ. ແລ້ວສິ່ງນັ້ນກໍເກີດຂຶ້ນມາ. ດັ່ງນັ້ນພະເຈົ້າຊົງເຮັດວົງໂຄ້ງ ແລະ ເອີ້ນວົງໂຄ້ງນັ້ນວ່າຟ້າ. ມື້ຄືນຜ່ານໄປ ແລະ ມື້ເຊົ້າຕາວມາເປັນມື້ທີສອງ. ຕໍ່ມາອີກ, ພະເຈົ້າຊົງສັ່ງວ່າ, ໃຫ້ນ້ຳທີ່ຢູ່ລຸ່ມທ້ອງຟ້າໂຮມເຂົ້າກັນຢູ່ບ່ອນດຽວ, ເພື່ອໃຫ້ມີວັດຖຸແຫ້ງປາກົດຂຶ້ນ. ແລ້ວສິ່ງນັ້ນກໍເກີດຂຶ້ນມາ. ພະອົງຊົງເອີ້ນວັດຖຸແຫ້ງນັ້ນວ່າແຜ່ນດິນ ແລະ ຊົງເອີ້ນນ້ຳທີ່ໂຮມເຂົ້າກັນນັ້ນວ່າມະຫາສະໝຸດ. ພະເຈົ້າຊົງຊົມສິ່ງທີ່ເນລະມິດສ້າງຂຶ້ນມາແລ້ວນັ້ນ ຊົງພໍພະໄທ. ຊົງສັ່ງອີກວ່າ, ແຜ່ນດິນເກີດພືດທຸກຊະນິດ, ທັງແນວເປັນເມັດ ແລະ ແນວເປັນໝາກ. ແລ້ວທຸກສິ່ງກໍເກີດມີມາ. ດັ່ງນັ້ນພືດທຸກຊະນິດຈຶ່ງເກີດຂຶ້ນຕາມທີ່ພະອົງຊົງສັ່ງ. ພະອົງຊົງທອດພະເນດສິ່ງທີ່ຊົງເນລະມິດສ້າງກໍຊົງພໍພະໄທ. ມື້ຄືນຜ່ານໄປ ແລະ ມື້ເຊົ້າຕາວມາແມ່ນມື້ທີສາມ. ຕໍ່ມາພະເຈົ້າຊົງສັ່ງວ່າ, ໃຫ້ມີດວງແຈ້ງໃນທ້ອງຟ້າ ແຍກກາງເວັນ ແລະ ກາງຄືນ ແລະ ໃຫ້ກຳນົດເວລາຂອງມື້, ຂອງປີ, ຂອງລະດູການ, ພ້ອມທັງສົ່ງແສງລົງມາເທິງແຜ່ນດິນໂລກ. ແລ້ວສິ່ງນັ້ນກໍເກີດມີມາ. ດັ່ງນັ້ນ ພະເຈົ້າຈຶ່ງຊົງສ້າງດວງແຈ້ງໃຫຍ່ສອງດວງ, ຄືດວງຕາເວັນສຳລັບຄອບຄອງກາງເວັນ ແລະ ດວງຈັນສຳລັບຄອບຄອງກາງຄືນ. ພະອົງຊົງຍັງໄດ້ສ້າງໝູ່ດວງດາວຕ່າງໆອີກ. ພະອົງຊົງຕັ້ງດວງ ຕາເວັນ, ດວງຈັນ, ດວງດາວຕ່າງໆທີ່ຢູ່ເທິງທ້ອງຟ້າ ໃຫ້ສົ່ງແສງສະຫວ່າງລົງມາສູ່ແຜ່ນດິນໂລກ ເພື່ອກຳນົດກາງເວັນກາງຄືນ ແລະ ແຍກແສງສະຫວ່າງອອກຈາກຄວາມມືດ. ພະອົງຊົງທອດພະເນດສິ່ງທີ່ເນລະມິດສ້າງ ກໍຊົງພໍພະໄທ. ເມື່ອຄືນຜ່ານໄປ ແລະ ມື້ເຊົ້າຕາມມາ ແມ່ນມື້ທີສີ່. ແລ້ວຕໍ່ມາ ພະອົງກໍຊົງສັ່ງວ່າ ໃຫ້ສັດຫຼາຍແນວເກີດຂຶ້ນ ແລະ ສັດໃນນ້ຳ ແລະ ໃຫ້ມີນົກບິນໃນທ້ອງຟ້າ, ແລ້ວກໍເປັນດັ່ງນັ້ນ. ສະນັ້ນ ພະເຈົ້າຈຶ່ງຊົງເນລະມິດສ້າງສັດທະເລຂະໜາດໃຫຍ່ ແລະ ສິ່ງທີ່ມີຊີວິດທຸກຊະນິດເກີດຂຶ້ນໃນນ້ຳ ແລະ ຊົງສ້າງນົກທຸກຊະນິດໃນທ້ອງຟ້າອາກາດ. ພະອົງຊົງທອດພະເນດສິ່ງທີ່ເນລະມິດສ້າງ ກໍຊົງພໍພະໄທ ແລ້ວຊົງອວຍພອນແກ່ສັດເຫຼົ່ານັ້ນວ່າ, ຈົ່ງອອກແມ່ແຜ່ລູກໃຫ້ເຕັມມະຫາສະໝຸດ ແລະ ໃຫ້ມີຝູງນົກແຜ່ຜາຍຂະຫຍາຍພັນຫຼາຍຂຶ້ນເທິງແຜ່ນດິນໂລກ. ເມື່ອຄືນຜ່ານໄປ ແລະ ມື້ເຊົ້າຕາມມາ ເປັນມື້ທີຫ້າ. ຄັ້ນຕໍ່ມາ ພະເຈົ້າຊົງສັ່ງອີກວ່າ, ໃຫ້ສັດຕ່າງໆ ຄືສັດບ້ານ, ສັດປ່າ, ສັດເລືອຄານ ເກີດຂຶ້ນທົ່ວໂລກ, ແລ້ວສິ່ງນັ້ນກໍເກີດມາ. ດັ່ງນັ້ນ ພະເຈົ້າຈຶ່ງຊົງເນລະມິດສ້າງສັດບ້ານ, ສັດປ່າ, ສັດເລືອຄານທຸກຊະນິດ. ພະອົງຊົງທອດພະເນດສັດເຫຼົ່ານັ້ນ ຊົງພໍພະໄທ. ຄັ້ນແລ້ວ ພະອົງຊົງກ່າວວ່າ, ບັດນີ້ເຮົາຈະສ້າງມະນຸດໃຫ້ມີຮູບຮ່າງຄ້າຍຄືເຮົາເອງ. ເຂົາຈະມີອຳນາດເໜືອກວ່າປາ, ນົກ, ສັດປ່າ ແລະ ສັດເລືອຄານຕ່າງໆ. ດັ່ງນັ້ນ ພະອົງຈຶ່ງຊົງສ້າງມະນຸດໃຫ້ມີຮູບຮ່າງຄ້າຍຄືກັນກັບພະອົງ. ພະອົງໄດ້ຊົງສ້າງຊາຍ ແລະ ຍິງ. ຄັ້ນສ້າງແລ້ວກໍຊົງອວຍພອນໃຫ້ແກ່ເຂົາວ່າ, ຈົ່ງມີລູກເຕົ້າໃຫ້ມາກຫຼາຍ, ໃຫ້ເຊື້ອສາຍຂອງພວກເຈົ້າມີຢູ່ທົ່ວທຸກແຫ່ງ ເພື່ອຄຸ້ມຄອງໂລກ. ເຮົາໄດ້ໃຫ້ເຈົ້າມີອຳນາດເໜືອກວ່າປາ, ນົກ, ສັດປ່າ ແລະ ສັດເລືອຄານທຸກຊະນິດ. ພະເຈົ້າຊົງກ່າວຕໍ່ໄປວ່າ, ສຳລັບພວກເຈົ້າ, ເຮົາໄດ້ໃຫ້ພືດ ແລະ ໝາກໄມ້ທຸກຊະນິດເປັນອາຫານ, ແຕ່ສຳລັບສັດປ່າ, ສັດເລືອຄານ ແລະ ຝູງນົກນັ້ນ, ເຮົາໄດ້ໃຫ້ຫຍ້າເປັນອາຫານ. ແລ້ວສິ່ງນັ້ນກໍເກີດມີມາ. ພະເຈົ້າຊົງທອດພະເນດສັບພະທຸກສິ່ງທີ່ພະອົງຊົງສ້າງ, ກໍຊົງພໍພະໄທຫຼາຍ. ເມື່ອຄືນຜ່ານໄປ, ມື້ເຊົ້າຕາວມາ ເປັນມື້ທີຫົກ. ຂອບຄຸນພະເຈົ້າສຳລັບການອ່ານພະຄຳຂອງພະເຈົ້າໃນມື້ນີ້ ກໍໄດ້ອ່ານກ່ຽວກັບປະຖົມມະການເລື່ອງການຊົງສ້າງຂອງພະເຈົ້າ. ກະຢາກມາແບ່ງປັນໜ້ອຍໜຶ່ງກ່ຽວກັບການຊົງສ້າງຂອງພະເຈົ້າ. ການຊົງສ້າງຂອງພະເຈົ້ານັ້ນບໍ່ເໝືອນກັບການສ້າງຂອງມະນຸດ. ການສ້າງຂອງມະນຸດກໍມີຢູ່ວ່າ ສ້າງສິ່ງທີ່ມີຢູ່ແລ້ວ ໃຫ້ມີສິ່ງອື່ນເກີດຂຶ້ນ ກໍຄືສ້າງຈາກວັດຖຸທີ່ມີຢູ່ແລ້ວ ແລ້ວມາສ້າງໃຫ້ມັນເປັນວັດຖຸອີກວັດຖຸໜຶ່ງ. ອັນນີ້ມັນຄືການຊົງສ້າງຂອງມະນຸດ. ແຕ່ການຊົງສ້າງຂອງພະເຈົ້ານັ້ນ ສ້າງຈາກສິ່ງທີ່ວ່າງເປົ່າ, ສິ່ງທີ່ບໍ່ມີ ໃຫ້ມັນມີຂຶ້ນເນາະ. ອັນນີ້ເປັນການຊົງສ້າງຂອງພະເຈົ້າ, ເນລະມິດສ້າງເນາະ. ອັນນີ້ກໍເປັນການຊົງສ້າງຂອງພະເຈົ້າ, ຊຶ່ງມະນຸດເຮັດບໍ່ໄດ້. ເຫດສະນັ້ນ ທຸກສິ່ງຢູ່ໃນໂລກ, ຢູ່ໃນທ້ອງຟ້າ, ໃຕ້ພື້ນແຜ່ນດິນໂລກ ກໍເກີດຈາກພະເຈົ້າສ້າງ. ເຫດສະນັ້ນ ພະເຈົ້າຈຶ່ງມີອຳນາດສູງສຸດ ທີ່ຈະເຮັດອັນໃດກໍໄດ້ເນາະ ຕາມພໍພະໄທພະອົງ. ສະນັ້ນກໍຂໍໃຫ້ພີ່ນ້ອງທີ່ຢຳເກງພະເຈົ້າ, ພະອົງຊົງສ້າງທຸກສິ່ງ, ບໍ່ມີຈັກສິ່ງທີ່ຈະລອດຈາກສາຍຕາຂອງພະອົງເນາະ. ພະອົງຊົງຮູ້ ເພາະພະອົງເປັນຜູ້ສ້າງ, ພະອົງຊົງເຂົ້າໃຈ ເພາະພະອົງເປັນຜູ້ສ້າງ, ໂດຍສະເພາະມະນຸດເຮົາ. ຂອບຄຸນພະເຈົ້າສຳລັບການຊົງສ້າງຂອງພະເຈົ້າ, ເພາະວ່າທຸກສິ່ງທີ່ພະເຈົ້າສ້າງນັ້ນບໍ່ມີຜິດພາດ. ນັ້ນບອກວ່າ ເມື່ອພະອົງຊົງທອດພະເນດສິ່ງທີ່ພະອົງໄດ້ຊົງເນລະມິດສ້າງນັ້ນ, ພະອົງກໍຊົງພໍພະໄທ ແລະ ທຸກສິ່ງທີ່ພະອົງສ້າງ, ພະອົງໃຫ້ມັນເພີ່ມຂຶ້ນ, ໃຫ້ເພີ່ມຂຶ້ນ, ໃຫ້ອອກແມ່ແຜ່ພັນໄປ, ຈະເປັນສັດ, ຈະເປັນມະນຸດເນາະ. ອັນນີ້ຄືພະປະສົງຂອງພະເຈົ້າໃນເບື້ອງຕົ້ນ. ກໍຂໍພະເຈົ້າອວຍພອນສຳລັບພີ່ນ້ອງທຸກທ່ານທີ່ກຳລັງໃຫ້ກຽດຕິດຕາມຮັບຊົມຮັບຟັງລາຍການ Bible Morning ສຳລັບມື້ນີ້. ກໍເຊື່ອແນ່ວ່າພີ່ນ້ອງຈະໄດ້ໄປສຶກສາ ແລະ ອ່ານທຸກໆວັນເນາະ. ເຮົາອາດຈະອ່ານມື້ລະບົດສອງບົດ ແລ້ວແຕ່ຄວາມເໝາະສົມ, ແຕ່ສຳລັບຂ້າພະເຈົ້າກໍຈະອ່ານສູ່ພີ່ນ້ອງຟັງທຸກໆມື້ເນາະ, ທຸກໆມື້, ມື້ລະບົດໃຫ້ພີ່ນ້ອງຟັງເນາະ ຫຼືວ່າມື້ລະສອງບົດ ແລ້ວແຕ່ຄວາມເໝາະສົມ. ແຕ່ວ່າມື້ນີ້ເຮົາເອົາມື້ບົດໜຶ່ງ, ປະຖົມມະການບົດໜຶ່ງ, ແລະ ມື້ອື່ນກໍເປັນບົດທີສອງ. ກໍພີ່ນ້ອງສາມາດເຂົ້າໄປເບິ່ງໄດ້ຢູ່ໃນ YouTube Lao Bible Online ເນາະ, ເຮົາມີລາຍການຢູ່. ແລ້ວກໍຂໍໃຫ້ພີ່ນ້ອງອ່ານ ແລ້ວກໍຈະເຂົ້າໃຈ ເພື່ອເພີ່ມຄວາມຮູ້ໃນເລື່ອງຂອງພະເຈົ້າ. ຂອບຄຸນພະເຈົ້າ, ຂໍພະເຈົ້າອວຍພອນ. ເຮົາຈະຮ່ວມກັນໃຈອະທິຖານ. ພະເຈົ້າພະບິດາ, ຂອບຄຸນພະອົງສຳລັບມື້ນີ້ທີ່ພະເຈົ້າຊົງນຳລູກໄດ້ມີໂອກາດອ່ານພະຄຳຂອງພະອົງ. ຂໍໃຫ້ພະຄຳຂອງພະອົງເປັນຈິງໃນຊີວິດຂອງລູກດ້ວຍ. ອະທິຖານຂອບພະຄຸນພະອົງໃນພະນາມພະເຢຊູຄຣິດເຈົ້າ. ອາເມນ.